ບ່າວດຳນີ້ຊິກັບໄປເຮັດວຽກເຮັດງານຢູ່ທາງຝັ່ງໄທອີກບໍ່ເນາະ. ຄຳຕອບສັ້ນໆກໍຄື ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະມາພົບພໍ້ກັນຍາມແລງໆເນາະພີ່ນ້ອງເນາະ. ພໍດີມື້ນີ້ບ່າວດຳກັບສາວນີຫາກໍລຸກສວນຢາງພາລາມາເນາະ. ຊ່ວງນີ້ກະວຸ່ນກັບສວນຢາງພາລາໜ້ອຍໜຶ່ງເນາະ. ພໍດີເຮົາເມືອຂຸດຮ່ອງ ບ່ອນທີ່ວ່າເຮົາຊິຍ່າງໄປຍ່າງມາຫັ້ນນະເນາະ. ກະ ໂອ້ໂທ້ ແດດຊ່ວງນີ້ກະຮ້ອນໆ ພີ່ນ້ອງເນາະ. ກະຫຼັງຈາກທີ່ຕັດຫຍ້າແລ້ວກະພາກັນເມືອຂຸດຮ່ອງ ຂຸດທາງຍ່າງເນາະ. ກະພໍດີຊ່ວງກ່ອນໜ້ານີ້ເນາະ ມີບັນດາພໍ່ແມ່ພີ່ນ້ອງຫຼາຍໆຄົນສອບຖາມເຂົ້າມາ ແລ້ວກະບາງທ່ານກະເຂົ້າໃຈເນາະ ວ່າພວກເຮົານີ້ຊິພາກັນກັບໄປເຮັດວຽກເຮັດງານຢູ່ທາງຝັ່ງໄທອີກບໍ່ເນາະ. ພໍດີຊ່ວງກ່ອນໜ້ານີ້ປະມານ 4-5 ມື້ເນາະ ເຮົາລົງຄລິບກ່ຽວກັບທີ່ເຮົາໄປແຍ່ລູກສາວຫຼິ້ນ ໄປຢອກລູກສາວຫັ້ນວ່າ ຄັນພໍ່ຊິໄປເຮັດວຽກຢູ່ທາງຝັ່ງໄທອີກ 3 ປີນີ້ ລູກສາວຊິໃຫ້ໄປບໍ່ເນາະ. ກະລູກສາວກະວ່າບໍ່ໃຫ້ໄປ. ກະຈາກຄລິບນັ້ນກະມີບັນດາພໍ່ແມ່ພີ່ນ້ອງເນາະ ຫຼາຍໆທ່ານກະເຂົ້າໃຈຜິດ ຄິດວ່າເຮົານີ້ຊິກັບໄປເຮັດວຽກຢູ່ທາງຝັ່ງໄທອີກ. ມື້ນີ້ກະເລີຍຊິມາຕອບຄຳຖາມໂຕນີ້ລະ ທີ່ບັນດາພໍ່ແມ່ພີ່ນ້ອງຢາກຮູ້ເນາະວ່າ ບ່າວດຳນີ້ຊິກັບໄປເຮັດວຽກເຮັດງານຢູ່ທາງຝັ່ງໄທອີກບໍ່ເນາະ. ຄຳຕອບສັ້ນໆກະຄື ຕອນນີ້ຄືຍັງເທື່ອເນາະ. ຄືສຳລັບຕອນນີ້ ນະປັດຈຸບັນນີ້ກະຄືບ່າວດຳບໍ່ສາມາດຊິໄປເຮັດວຽກເຮັດງານຢູ່ທາງຝັ່ງໄທໄດ້ແລ້ວເນາະ. ແຕ່ເລື່ອງຂອງອະນາຄົດ ອັນນີ້ກະຄ່ອຍວ່າກັນອີກບາດໜຶ່ງເນາະ. ຄືນະຕອນນີ້ທີ່ບ່າວດຳກັບມາບ້ານຮອບນີ້ນະ ກະຄືລົມກັນເປັນດີເປັນດັກ ເປັນໜັກເປັນແໜ້ນແລ້ວແຫຼະກັບສາວນີວ່າ ມີຫຍັງກະຢ່າ ບໍ່ມີແມ່ນຫຍັງກະຢ່າ ກະຂໍກັບມາສູ້ຢູ່ບ້ານເຮົາກ່ອນ. ພໍດີເຮົາກະມີທີ່ດິນເນາະ ມີຫັ້ນມີນີ້ຢູ່ທາງບ້ານທີ່ປະວ່າງເປົ່າຢູ່ນະ ກະເລີຍຢາກກັບມາພັດທະນາທີ່ດິນຂອງເຮົາເນາະ ທີ່ມີຢູ່ຫັ້ນໃຫ້ມັນເກີດປະໂຫຍດເນາະ. ຢ່າງເຊັ່ນທີ່ພວກເຮົາເມືອມື້ນີ້ເນາະ ກະຄືສວນຢາງຂອງພວກເຮົາເນາະ ກະມີຢູ່ປະມານ ໜ້າຊິປະມານ 6 7 8 ໄລ່ນີ້ລະເນາະ. ເຮົາກະເອົາຢາງຫັ້ນມາປູກໃສ່ ຄວາມຈິງກະປູກຕັ້ງແຕ່ກ່ອນທີ່ວ່າໜ້ານີ້ດົນພໍສົມຄວນແລ້ວແຫຼະເນາະ. ກະຄືປູກມາໄດ້ໄລຍະໜຶ່ງແລ້ວ ແລ້ວທີນີ້ເຮົາກະເລີຍກັບມາດູແລ ເພາະວ່າຄັນຊິປະໃຫ້ອີ່ພໍ່ເປັນຄົນດູແລນະ ມັນກະໜັກໜາສາຫັດໂພດເນາະ. ບາງສິ່ງບາງຢ່າງກະເວລາຈ້າງເວລານັ້ນຊີ້ນະ ມັນກະບໍ່ມີຄົນເຮັດ ເຮົາກະເລີຍກັບມາດູແລສວນຢາງນີ້ ແລ້ວກະທີ່ດິນເນາະ ອີກຫຼາຍໆບ່ອນທີ່ມັນຍັງວ່າງເປົ່າຢູ່ ພວກເຮົາກະກຳລັງຫາຫັ້ນຫານີ້ໄປລົງເນາະ ເພື່ອທີ່ວ່າຊິພັດທະນາທີ່ດິນທີ່ເຮົາມີຢູ່ຫັ້ນນະ ໃຫ້ມັນເກີດດອກອອກຜົນຫຼາຍທີ່ສຸດເທົ່າທີ່ວ່າເຮົາຊິເຮັດໄດ້ເນາະ. ຖາມວ່າເຮັດວຽກຢູ່ທາງຝັ່ງໄທດີບໍ່? ບ່າວດຳຕອບວ່າດີເນາະ ດີ ດີເລີຍແຫຼະພີ່ນ້ອງເນາະ. ຄືຢູ່ທາງຝັ່ງໄທເຮັດວຽກນີ້ ວຽກກະເປັນວຽກສະບາຍເນາະ ວຽກຢູ່ໃນຮົ່ມ ຢູ່ໃນຫ້ອງແອ ແດດບໍ່ໄດ້ຖືກເນາະ ກະສ່ຳກັບໄປຍ່າງຫຼິ້ນເນາະ ໄປເຮັດວຽກຢູ່ບ່ອນເຮັດວຽກຂອງພວກເຮົາເນາະ. ມື້ໜຶ່ງກະໄດ້ເຮັດວຽກແຕ່ 8 ຊົ່ວໂມງເນາະ ເຂົ້າຕາມໂມງ ອອກຕາມໂມງ ໝົດໂມງເຮັດວຽກແລ້ວ ເຮົາຢາກໄປໃສກະໄປ ຢາກໄປເລາະກະໄປ ຢາກໄປຫຼິ້ນກະໄປ ຢາກໄປທ່ຽວໃສກະໄປໄດ້ແບບສະບາຍໆເນາະ. ຄືມັນດີ ດີເລີຍແຫຼະເນາະ ວຽກຢູ່ທາງຝັ່ງໄທນີ້ ຄືແບບວຽກກະສະບາຍ ບໍ່ໄດ້ຕາກແດດເນາະ ຢູ່ໃນຮົ່ມ ຢູ່ໃນຫ້ອງແອ ເງິນເດືອນກະສູງເນາະ. ຕອນນັ້ນບ່າວດຳໄດ້ຢູ່ປະມານເດືອນໜຶ່ງກະ 14,000 15,000 ເນາະ ທີ່ໄດ້ເດືອນໜຶ່ງກະຕົກຢູ່ປະມານນັ້ນ. ແຕ່ວ່າກັບມາຝັ່ງບ້ານຂອງບ່າວດຳນະຕອນນີ້ທີ່ເປັນຢູ່ຕອນນີ້ເນາະ ຄືເງິນເດືອນກະຄືບໍ່ມີ ເຮົາບໍ່ມີເງິນເດືອນເລີຍເນາະ. ເຮົາຫາໄດ້ກໍຄືໄດ້ ຫາບໍ່ໄດ້ກໍຄືບໍ່ໄດ້ເນາະ. ບາງຊ່ວງບ່າວດຳກັບສາວນີກໍພາກັນຫາຂອງ ຫາຫັ້ນຫານີ້ໄປຂາຍ ໄດ້ກໍຄືໄດ້ ຂາດທຶນກໍຄືຂາດທຶນຊີ້ນະເນາະ. ມັນບໍ່ຄືເຮົາເຮັດວຽກຢູ່ທາງຝັ່ງໄທ ເຮັດວຽກຢູ່ທາງຝັ່ງໄທນີ້ ຮອດເດືອນປຶບເນາະ ເງິນເດືອນກໍຄືອອກ ຮອດເດືອນປຶບ ເງິນເດືອນກໍຄືອອກ ແລ້ວໄດ້ຫຼາຍເນາະ ກະພໍມີແຮງເຮັດວຽກ. ແລ້ວມາທາງບ້ານເຮົາ ຄັນຖ້າຫາກວ່າຊິໄປເຮັດວຽກປະຈຳຈັ່ງຊັ້ນ ມັນກະໄດ້ໜ້ອຍເນາະ ກະຄົງຊິບໍ່ພໍກັບຄ່າໃຊ້ຈ່າຍຫັ້ນນະ. ກະເຮົາກໍເລີຍເລືອກທີ່ວ່າຊິພັດທະນາທີ່ດິນຂອງເຮົາ ເຮັດວຽກຂອງເຮົາເນາະ ແລ້ວກະແບບຫຼຸດຜ່ອນຄ່າໃຊ້ຈ່າຍໃຫ້ມັນໄດ້ຫຼາຍທີ່ສຸດແທນຢູ່ບ້ານເຮົານະ ເທົ່າທີ່ວ່າເຮົາຊິເຮັດໄດ້ເນາະ ປູກຜັກປູກໝີ່ ເຮັດຫັ້ນເຮັດນີ້ ອັນໃດທີ່ວ່າເຮົາຊິຕ້ອງໃຊ້ໃນຊີວິດປະຈຳວັນນະ ຄືເຮັດໝົດທຸກຢ່າງເນາະ. ຢູ່ໃນເຮືອນກະມີນັບຕັ້ງແຕ່ລ້ຽງເປັດລ້ຽງໄກ່ເນາະ ແລ້ວກະປູກຜັກປູກໝີ່ອ້ອມຫໍອ້ອມເຮືອນເນາະ ດິນບ່ອນໃດເປົ່າວ່າງກໍຄືປູກໃສ່ທັງໝົດເລີຍ. ນີ້ຄືຈັ່ງຢູ່ອ້ອມແອ້ມເຮືອນຂອງບ່າວດຳເນາະ ນີ້ ອັນນີ້ກໍຄືເປັນຢານາງພີ່ນ້ອງເນາະ ອັນນີ້ເປັນຢານາງ ແລ້ວກະອັນນີ້ເປັນເຄືອໝາກເຕົ້າເນາະ ເປັນໝາກເຕົ້າ. ຝັ່ງໄທນີ້ບ່າວດຳບໍ່ແນ່ໃຈວ່າເອີ້ນແມ່ນຫຍັງເນາະ ແຕ່ບ້ານຂອງບ່າວດຳນີ້ເປັນ ເອີ້ນໝາກເຕົ້າພີ່ນ້ອງເນາະ. ແລ້ວກະມີນີ້ ອີ່ແມ່ລ້ຽງໝູແດ່ ແລ້ວກະມີນີ້ເນາະ ຜັກອີເລີດເນາະ ຝັ່ງໄທນີ້ເອີ້ນແມ່ນຫຍັງຮູ້ ບ່າວດຳບໍ່ຮູ້ເນາະ ຜັກອີເລີດນີ້ກິນຫຼືບໍ່ກິນ ອັນນີ້ກະບໍ່ແນ່ໃຈ ແຕ່ຄິດວ່າໜ້າຊິກິນຄືກັນເນາະ. ກະຫຼາຍໆສິ່ງຫຼາຍໆຢ່າງເນາະ ກໍຄືພະຍາຍາມຫາ ພະຍາຍາມຊອກມາລົງ ມາປູກຢູ່ດິນຂອງເຮົາເນາະ ໃຫ້ມັນໄດ້ຫຼາຍທີ່ສຸດ ເພື່ອທີ່ວ່າຊິຫຼຸດຜ່ອນຄ່າໃຊ້ຈ່າຍຢູ່ບ້ານເຮົາໃຫ້ມັນໄດ້ຫຼາຍທີ່ສຸດນະເນາະພີ່ນ້ອງເນາະ. ເຖິງຊິບໍ່ມີເງິນເດືອນຄືຢູ່ທາງຝັ່ງໄທ ແຕ່ກະມີຜັກ ມີໝີ່ ມີຫັ້ນ ມີນີ້ ໄວ້ພໍໄດ້ກິນໄປເປັນມື້ເປັນມື້ນະ ພໍຢູ່ໄດ້ໄປວັນໆຫັ້ນນະເນາະ. ກະຊ່ວງນີ້ກະອົດທົນສູ້ຈັ່ງຊີ້ໄປກ່ອນເນາະ ໄວ້ເພື່ອອະນາຄົດໄປເຮົາມີຫັ້ນມີນີ້ທີ່ວ່າເຮັດເປັນຮູບເປັນຮ່າງ ກະຈຶ່ງຄ່ອຍວ່າກັນໃໝ່ຫັ້ນນະ. ຄືເຮັດວຽກຢູ່ທາງຝັ່ງໄທດີເນາະພີ່ນ້ອງ ດີ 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 ແຕ່ເຮົາໄປເຮັດວຽກຈັ່ງຊັ້ນກໍຄືເຮັດຫຼາຍປີສ່ຳໃດ ມັນບໍ່ແມ່ນວຽກຂອງເຮົານະພີ່ນ້ອງ ເຮົາກະເຮັດແບບຈິດໃຈເຮົາມັນກະບໍ່ຄ່ອຍເຕັມທີ່ປານໃດເນາະ. ກັບການເຮົາກັບມາບ້ານເຮົາ ວຽກມັນກະອາດຊິໜັກແດ່ເນາະ ອາດຊິລຳບາກແດ່ ແຕ່ມັນຄືວຽກຂອງເຮົາເນາະ ເຮົາກະທຸ່ມເທກັບມັນໄດ້ຄ່ອນຂ້າງຫຼາຍ. ທີ່ບ່າວດຳກັບສາວນີກັບມາບ້ານຮອບນີ້ກໍຄືຜ່ານການຄິດໄຕ່ຕອງພິຈາລະນາມາເປັນຢ່າງດີລະອຽດຄັກແນ່ ໃນຫຼາຍໆສິ່ງຫຼາຍໆຢ່າງ ໃນຫຼາຍໆເລື່ອງ ຫຼາຍໆລາວເນາະ ຫຼາຍໆບໍລິບົດ ກໍຄືສຸດທ້າຍກໍຄືເຫັນຕົງກັນວ່າພວກເຮົາຊິພາກັນກັບມາສູ້ຢູ່ບ້ານຂອງພວກເຮົາ ສູ້ໃຫ້ມັນເຖິງທີ່ສຸດເນາະພີ່ນ້ອງເນາະ. ຄືແບບສູ້ຈົນສຸດຊີວິດພຸ້ນລະພີ່ນ້ອງເນາະ. ຄັນຖ້າຫາກມັນບໍ່ລອດແທ້ໆເນາະ ອະນາຄົດອີກຈັກປີບໍ່ຮູ້ ອີກສ່ຳໃດບໍ່ຮູ້ ກະອາດຊິໄດ້ພາກັນກັບໄປເຮັດວຽກເຮັດງານຢູ່ທາງຝັ່ງໄທແນ່ນອນເນາະ. ຖ້າຫາກວ່າມັນໄປບໍ່ລອດແທ້ໆນະ ແຕ່ວ່ານະປັດຈຸບັນເນາະ ເວລານີ້ ປີນີ້ ປີໜ້າ ປີໃນເນາະ ພວກເຮົາຄິດວ່າພວກເຮົາຊິຂໍສູ້ຢູ່ບ້ານຂອງພວກເຮົາກ່ອນເນາະ ສູ້ໃຫ້ມັນເຕັມທີ່ ສູ້ໃຫ້ມັນແບບສຸດໆກ່ອນ ຈັກບາດໜຶ່ງນະ ຢ່າງໜ້ອຍກໍອາດຊິປີສອງປີເນາະ. ຖ້າຫາກວ່າຮອດມື້ນັ້ນມາ ພວກເຮົາເຮັດອັນໃດກະໄປບໍ່ລອດ ເຮັດແມ່ນຫຍັງກະບໍ່ເກີດດອກອອກຜົນເນາະ ທາງເລືອກທີ່ດີທີ່ສຸດກະ ໜ້າຈະເປັນການກັບໄປເຮັດວຽກເຮັດງານຢູ່ທາງຝັ່ງໄທເນາະ ແຕ່ຍັງບໍ່ແມ່ນໄວໆນີ້ ຍັງບໍ່ແມ່ນປີນີ້ປີໜ້າແນ່ນອນເນາະ. ນະຕອນນີ້ກໍຄືພວກເຮົາຊິສູ້ຢູ່ບ້ານຂອງພວກເຮົາກ່ອນເນາະ. ກະປະມານນີ້ສຳລັບຄຳຖາມທີ່ບັນດາພໍ່ແມ່ພີ່ນ້ອງຫຼາຍໆທ່ານເນາະຢາກຮູ້ ແລ້ວກະໄດ້ສອບຖາມກັນເຂົ້າມາຫຼາຍ ລວມທັງທີ່ຄລິບກ່ອນໜ້ານີ້ເນາະ ທີ່ບ່າວດຳໄດ້ປ່ອຍໄປ ແລ້ວກະເຮັດໃຫ້ບັນດາພໍ່ແມ່ພີ່ນ້ອງເນາະຫຼາຍໆທ່ານເຂົ້າໃຈຜິດ ບ່າວດຳກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ. ຄລິບນີ້ກໍຫວັງວ່າຄົງຊິກະຈ່າງເນາະ ສຳລັບເລື່ອງທີ່ບ່າວດຳຊິກັບໄປເຮັດວຽກເຮັດງານຢູ່ທາງຝັ່ງໄທອີກບໍ່ເນາະ. ຄຳຕອບສັ້ນໆຕອນນີ້ກໍຄືຍັງເນາະພີ່ນ້ອງເນາະ ຍັງບໍ່ແມ່ນຕອນນີ້ເນາະ. ແຕ່ເລື່ອງຂອງອະນາຄົດ ບ່າວດຳກໍບໍ່ສາມາດຮູ້ໄດ້ວ່າຊິກັບໄປອີກບໍ່ ຫຼືວ່າບໍ່ກັບໄປ, ແຕ່ວ່າທີ່ແນ່ໆ ປີສອງປີນີ້ຄືຍັງເນາະພີ່ນ້ອງເນາະ. ບ່າວດຳຂໍສູ້ຢູ່ບ້ານຂອງບ່າວດຳກ່ອນເນາະ. ກະປະມານນີ້ ກໍຕ້ອງຂອບອົກຂອບໃຈເນາະ ຂອບບຸນຂອບຄຸນບັນດາພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນທີ່ວ່າຮັກແພງ ແລ້ວກະຄອຍຕິດຕາມໃຫ້ກຳລັງໃຈມາໂດຍຕະຫຼອດເນາະ. ຕອນນີ້ກະຄ່ຳມືດແລ້ວພີ່ນ້ອງເອີຍເນາະ, ບ່າວດຳກະຫາກະລຸກວຽກມາ ແລ້ວກະຫາມາອັດຄລິບຕົວນີ້ເນາະ ແລ້ວກະໜ້າຈະໄດ້ລົງປະມານມື້ອື່ນເນາະ. ກະສຳລັບ EP ນີ້ກະຂໍຕົວລາໄປແລ້ວເນາະ, ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.